ສະບາຍດີບັນດາທ່ານທີ່ເຄົາລົບນັບຖື ແລະ ຮັກແພງທັງຫຼາຍ. ມື້ນີ້ພໍ່ໃຫຍ່ແກັດຊິມາອ່ານກົດໝາຍວ່າດ້ວຍການດຳເນີນຄະດີແພ່ງ ສະບັບປັບປຸງປີ 2024 ມາດຕາ 38 ການທວງໜີ້ກ່ອນການຮ້ອງຟ້ອງ. ກ່ອນການຮ້ອງຟ້ອງຄະດີການຄ້າຕໍ່ສານ, ເຈົ້າໜີ້ຕ້ອງທວງໃຫ້ລູກໜີ້ໃຊ້ແທນໜີ້ສິນ, ໄລ່ລ່ຽງໜີ້ສິນ ຫຼື ໄກ່ເກ່ຍກັນສາກ່ອນ. ຖ້າຫາກຕົກລົງກັນບໍ່ໄດ້ຈຶ່ງຮ້ອງຟ້ອງ, ພ້ອມທັງສະເໜີຕໍ່ສານ ເພື່ອໃຫ້ລູກໜີ້ນຳເອົາເອກະສານ ຫຼື ບັນຊີຊັບສົມບັດຂອງຕົນມາແຈ້ງຕໍ່ສານ ແລະ ສະເໜີໃຫ້ອອກຄຳສັ່ງຍຶດ ຫຼື ອາຍັດຊັບ ເພື່ອຮັບປະກັນການໃຊ້ແທນໜີ້ສິນນັ້ນ. ຖ້າຖືກໃຈໃຫ້ກົດໄລ ກົດແຊ ກົດຕິດຕາມພໍ່ໃຫຍ່ແກັດແດ່ເດີ. ຖ້າຢາກໃຫ້ພໍ່ໃຫຍ່ແກັດອ່ານກົດໝາຍຫຍັງ ມາດຕາໃດ ໃຫ້ບອກມາເລີຍເດີ. ຂໍຂອບໃຈ.